ອອກໄປຫາໂນ່ ໂນ່ເອີຍ. ທີ່ວ່າບວດຢູ່ກະຕຽມຕາງໜ້າ ກະນິມົນທາງພໍ່ແມ່ຄູບາອາຈານເດີ ຢູ່ນຳໜ້າ. ເຮົາພະແມ່ນແລ້ວເນາະ ກຳລັງຈັດທັງເຫັນທັງແມ່ນເຮົາ. ຍາດຕິພີ່ນ້ອງ ລູກໆຫຼານໆ ກໍມາສົ່ງຮອດແຕ່ກອງພອນ ຖືວ່າມາສົ່ງຮອດແຕ່ກອງພອນເດ້ ຮອດແຕ່ຮອດພະເມນ ເຫຼືອໄວ້ແຕ່ຮ່າງກາຍ ຕາຍໄປແລ້ວບໍ່ມີຫຍັງ ມໍລະນະພາບໄປບໍ່ມີຫຍັງ ເຫຼືອໄວ້ແຕ່ຄຸນງາມຄວາມດີ ຈະລຶກໄວ້ ຫຼືວ່າໃຫ້ລູກໃຫ້ຫຼານເນາະ ຫຼືວ່າເຫຼືອໄວ້ແຕ່ຄຸນງາມຄວາມດີ ສີ່ຄົນຫາມ ສາມຄົນແຫ່ ກໍຄືທາດດິນ ທາດນ້ຳ ທາດໄຟ ທາດລົມເນາະ ຖືວ່າແຕກສະຫຼາຍໄປ ທາດໄຟກໍໄປສູ່ທາດໄຟ ທາດລົມກໍໄປສູ່ທາດລົມ ທາດດິນກໍໄປສູ່ທາດດິນ ທາດນ້ຳກໍໄປສູ່ທາດນ້ຳ ໄປສູ່ທຳມະຊາດ ເພາະວ່າຮ່າງກາຍ ກໍລະນີກັນແສງປິດໄວ້ກໍໄດ້ເດີ ສຳລັບກໍລະນີກັນແສງ ເພື່ອເລັງໄປທາງປະທານ ໄປທາງເຕັນເນາະ ເລັງໄປທາງເຕັນ ໄປສະ ເຮົາຊາວພຸດທະບໍລິສັດທັງຫຼາຍ ໂດຍການນຳທັງຝ່າຍສົງ ຄືພະເດດພະຄຸນຍາທ່ານ ຮອງປະທານ ອພສ ເມືອງ ພ້ອມດ້ວຍຄະນະສົງ, ທັງຝ່າຍນອກກໍຄືຝ່າຍຄາລະວາດ ການນຳຄືທ່ານສີທາເນາະ ມາໄລທອງ ຄະນະປະຈຳພັກເມືອງ ພ້ອມດ້ວຍຄະນະຫ້ອງການຕ່າງໆ ຕະຫຼອດເຖິງເລຂາ ນາຍບ້ານເນາະ ຫຼືວ່າຫົວໜ້າຫ້ອງການຕ່າງໆເນາະ ເພດຍິງຊາວໜຸ່ມ ພໍ່ແມ່ປະຊາຊົນ ສິບຮ້ອຍລາວໃຫຍ່ ສະຖານທີ່ນີ້ ໂດຍຈຸດປະສົງໃນມື້ນີ້ແມ່ນໄດ້ທຳພິທີເຄື່ອງສີລະ ເອົາ ຕຽມຖ່າຍໄປໂລດ. ໝໍຕຶງກໍມີ ໂຕນີ້. ນີ້ແຫຼະ ຕົວຕຶງຕົວລຸ່ມເລີຍ ນັ້ນ. ເຂົາເຈົ້າເຕືອນ ເຂົາເຈົ້າວ່າໄດ້ຍິນກຣອກກອກແກັກ ກຣອກກອກແກັກນີ້ ເຂົາວ່າຈູດສົບແລ້ວວ່າຊັ້ນ. ບໍ່ແມ່ນແນວອື່ນດອກ. ໝົດແລ້ວ ໝົດແລ້ວ. ວາລະສຸດທ້າຍຂອງຊີວິດເນາະ. ທາງຫົວແລ້ວບໍ່ທາງນີ້? ຫົວແລ້ວ ບ່ອນໄມ້ຈຸງົງຢູ່ນີ້ ໄມ້ນ້ອຍຈຸງົງດຳໆນັ້ນ. ແວ່ນລາວເຂົາກໍຕົກອອກ. ແຕ່ຂາວຂະໜາດໃສ່ບໍ່ໄດ້ ວ່າບໍ່ໄດ້ໃສ່ຫຼາຍເດ້. ບໍ່ ແພຂາວແບບນັ້ນເດ້ ບໍ່ແມ່ນແພຂາວມ້ອນໃດ ແພຂາວອັນນັ້ນເດ້ ຄົນນັ້ນ. ໂອ້ຍ ເສື້ອລາວສອງໂຕ ເສື້ອສອງໂຕກໍບໍ່ໃສ່ນະ. ຂອງມັນຊິໜານະ. ນີ້ນະ ຫົວລາວເພິ່ນບໍ່